ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າມື້ນີ້ແມ່ນມື້ວັນຈັນທີ 23 ມີນາ 2026 ແລະ ລາຍງານຂ່າວພາກເຊົ້າໃນມື້ນີ້ໂດຍຂ້າພະເຈົ້າ ສຸທິກຽດ ທະວີສຸກ ພ້ອມດ້ວຍ ສຸລິວັນ ພົນຢ້ຽມ. ສະບາຍດີເອື້ອຍສຸລິວັນ. ສະບາຍດີສຸທິກຽດ. ເຈົ້າ. ເຊິ່ງເຊົ້າມື້ນີ້ກໍເປັນອີກເຊົ້າໜຶ່ງທີ່ສຳຄັນ ເພາະວ່າຫຼັງຈາກຊົມຂ່າວເຊົ້າແລ້ວ ຢ່າລືມຕິດຕາມການຖ່າຍທອດສົດ ເຈົ້າ ກອງປະຊຸມສະພາແຫ່ງຊາດຊຸດທີ 10 ເຈົ້າ ເຊິ່ງຈະເປັນວາລະຂອງການໄຂກອງປະຊຸມ. ເຈົ້າ, ເຊິ່ງເປັນການໄຂກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນວາລະສຳຄັນຕ່າງໆ ເຈົ້າ ທາງໂທລະພາບແຫ່ງຊາດລາວຂອງພວກເຮົາກໍຈະໄດ້ມີການນຳສະເໜີ ໃນແຕ່ລະພາກຂ່າວ. ທ່ານຜູ້ຊົມທີ່ເຄົາລົບ, ໃນຕອນເຊົ້າມື້ນີ້ ພວກເຮົາຈະມາເລີ່ມກັນທີ່ຂ່າວຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ເຂົ້າຮ່ວມພິທີສະເຫຼີມສະຫຼອງອຸທິຍານແຫ່ງຊາດຫີນໜາມໜໍ່ ມໍລະດົກໂລກທາງທຳມະຊາດແຫ່ງທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ແຂວງຄຳມ່ວນ. ພິທີສະເຫຼີມສະຫຼອງປະກາດການຮັບຮອງເອົາອຸທະຍານແຫ່ງຊາດຫີນໜາມໜໍ່ເປັນມໍລະດົກໂລກທາງທຳມະຊາດ ໂດຍອົງການຢູເນສໂກ ໄດ້ຈັດຂຶ້ນໃນວັນທີ 19 ມີນາ 2026 ທີ່ເມືອງທ່າແຂກ ແຂວງຄຳມ່ວນ. ພິທີສະເຫຼີມສະຫຼອງໄດ້ເລີ່ມຕົ້ນດ້ວຍຂະບວນແຫ່ໃບຢັ້ງຢືນມໍລະດົກໂລກຂອງການນຳແຂວງ, ມວນຊົນຊາວເມືອງທ່າແຂກ ແລະ ພາກສ່ວນທີ່ກ່ຽວຂ້ອງ, ເຊິ່ງໄດ້ເຄື່ອນທີ່ຈາກຫ້ອງວ່າການແຂວງຄຳມ່ວນ ໄປຍັງຫ້ອງປະຊຸມສະໂມສອນໃຫຍ່ 21 ມີນາຂອງແຂວງ, ໂດຍມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານ ບົວຄົງ ນາມມະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ໄຊຊະນະ ໂຄດພູທອນ ເລຂາຄະນະບໍລິຫານງານພັກແຂວງຄຳມ່ວນ, ທ່ານ ຟາມ ຟອງຟູ ຮອງປະທານຜູ້ປະຈຳການຄະນະກຳມະການປົກຄອງແຂວງກວາງຈິ ສາທາລະນະລັດສັງຄົມນິຍົມຫວຽດນາມ. ນອກນີ້ຍັງມີບັນດາອະດີດຮອງນາຍົກລັດຖະມົນຕີ, ລັດຖະມົນຕີ, ຮອງລັດຖະມົນຕີ, ເອກອັກຄະລັດຖະທູດ, ທູຕານຸທູດ, ຜູ້ຕາງໜ້າອົງການຈັດຕັ້ງສາກົນ, ປະທານ ແລະ ຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ນຳສະເໜີປະຫວັດຄວາມເປັນມາຂອງຂະບວນການສະເໜີອຸທະຍານແຫ່ງຊາດຫີນໜາມໜໍ່ເປັນມໍລະດົກ ແລະ ກ່າວຄຳເຫັນກ່ຽວກັບຄວາມສຳຄັນຂອງການອະນຸລັກມໍລະດົກທຳມະຊາດ, ໂດຍໄດ້ຢືນຢັນຄືນເຖິງຄຳໝັ້ນສັນຍາຂອງລັດຖະບານໃນການປົກປ້ອງມໍລະດົກທຳມະຊາດ ແລະ ໃຫ້ຄຳໝັ້ນສັນຍາວ່າຈະເພີ່ມທະວີການຮ່ວມມືກັບສາທາລະນະລັດສັງຄົມນິຍົມຫວຽດນາມ. ທ່ານຍັງໄດ້ຢືນຢັນເຖິງການສອດຄ່ອງກັບຍຸດທະສາດການເຕີບໂຕສີຂຽວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງມີເປົ້າໝາຍປົກຄຸມປ່າໄມ້ທົ່ວປະເທດ 70 ສ່ວນຮ້ອຍ ພາຍໃນປີ 2050. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທັງເປັນປະທານຄະນະກຳມະການຄຸ້ມຄອງມໍລະດົກແຫ່ງຊາດ ໄດ້ຂຶ້ນກ່າວມອບໃບຢັ້ງຢືນການຂຶ້ນທະບຽນອຸທະຍານແຫ່ງຊາດຫີນໜາມໜໍ່ເປັນມໍລະດົກໂລກທາງທຳມະຊາດ ໃຫ້ແກ່ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນແຂວງຄຳມ່ວນ. ການຮັບຮອງຄັ້ງນີ້ຖືເປັນມໍລະດົກໂລກແຫ່ງທີ 4 ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຖັດຈາກຫຼວງພະບາງ, ວັດພູຈຳປາສັກ ແລະ ທົ່ງໄຫຫີນຊຽງຂວາງ ແລະ ເປັນແຫຼ່ງມໍລະດົກທາງທຳມະຊາດແຫ່ງທຳອິດຂອງປະເທດ. ນີ້ເປັນການຢັ້ງຢືນເຖິງແນວທາງ ແລະ ນະໂຍບາຍອັນຖືກຕ້ອງຂອງພັກ ແລະ ລັດຖະບານ ໃນການປົກປັກຮັກສາ ແລະ ສົ່ງເສີມຄຸນຄ່າຂອງມໍລະດົກແຫ່ງຊາດ. ພ້ອມທັງຮຽກຮ້ອງໃຫ້ຄະນະນຳແຂວງ ແລະ ທຸກພາກສ່ວນ ສືບຕໍ່ເປັນເຈົ້າການໃນການປົກປັກຮັກສາ ແລະ ນຳໃຊ້ທ່າແຮງນີ້ເພື່ອພັດທະນາເສດຖະກິດສັງຄົມໃຫ້ຍືນຍົງ. ຈາກນັ້ນ, ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ ໄດ້ຂຶ້ນກ່າວຮັບໃບຢັ້ງຢືນການຂຶ້ນທະບຽນອຸທະຍານແຫ່ງຊາດຫີນໜາມໜໍ່ ເປັນມໍລະດົກໂລກທາງທຳມະຊາດ, ໂດຍໄດ້ກ່າວວ່າ, ຕາງໜ້າໃຫ້ຄະນະພັກ, ອົງການປົກຄອງແຂວງຄຳມ່ວນ ມີຄວາມພາກພູມໃຈ ຮັບເອົາພາລະໜ້າທີ່ ແລະ ຄວາມຮັບຜິດຊອບອັນມີກຽດສະຫງ່ານີ້ ແລະ ຂໍໃຫ້ຄຳໝັ້ນສັນຍາວ່າ ພ້ອມກັບຄູ່ຮ່ວມມືພັດທະນາ ຈະປົກປັກຮັກສາອຸທະຍານແຫ່ງຊາດຫີນໜາມໜໍ່, ມໍລະດົກແຫ່ງຊາດ ແລະ ມໍລະດົກໂລກຮ່ວມຊາຍແດນແຫ່ງນີ້ ກາຍເປັນມໍລະດົກອັນລ້ຳຄ່າ ແລະ ຖ່າຍທອດຈາກຮຸ່ນຄົນນີ້ສູ່ຮຸ່ນຄົນລູກ ແລະ ລູກຫຼານ ສືບຕໍ່ໄປຢ່າງຍືນຍົງ. ພ້ອມກັນເສີມຂະຫຍາຍ ແລະ ນຳໃຊ້ທ່າແຮງທາງດ້ານທຳມະຊາດ ກໍຄືມໍລະດົກໂລກແຫ່ງນີ້ ໃຫ້ກາຍເປັນຊັບພະຍາກອນການທ່ອງທ່ຽວ ແລະ ເປັນທ່າແຮງປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ ຕາມທິດສີຂຽວຍືນຍົງຂອງແຂວງຄຳມ່ວນ, ຮັບປະກັນໃຫ້ຊີວິດການເປັນຢູ່ຂອງປະຊາຊົນຢູ່ບໍລິເວນດັ່ງກ່າວໄດ້ຮັບການປັບປຸງ ແລະ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ໃນໂອກາດສະຫງ່າລາສີນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ໃຫ້ກຽດລັ່ນຄ້ອງເກົ້າບາດ ເພື່ອປະກາດຢ່າງເປັນທາງການເຖິງການຮັບຮອງໃບຢັ້ງຢືນ ແລະ ເປັນສິລິມົງຄຸນຕໍ່ພິທີ. ອຸທິຍານແຫ່ງຊາດຫີນໜາມໜໍ່ ມີເນື້ອທີ່ທັງໝົດ 82,000 ເຮັກຕາ, ມີຄວາມໂດດເດັ່ນດ້ານທໍລະນີສາດ, ຊີວະນານາພັນທີ່ອຸດົມສົມບູນ ແລະ ພູມສັນຖານພູຫີນປູນທີ່ສວຍງາມເປັນເອກະລັກ. ຂະບວນການກະກຽມ ແລະ ສະເໜີເພື່ອໃຫ້ໄດ້ຮັບການຮັບຮອງເປັນມໍລະດົກໂລກນີ້ ໄດ້ໃຊ້ເວລາກວ່າ 20 ປີ, ນັບຕັ້ງແຕ່ປີ 1999 ໂດຍໄດ້ຮັບການສະໜັບສະໜູນຢ່າງຕໍ່ເນື່ອງຈາກລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ແລະ ລັດຖະບານເຢຍລະມັນ ຜ່ານອົງການ GIZ ແລະ ໄດ້ຮັບການຮັບຮອງຢ່າງເປັນທາງການໃນກອງປະຊຸມຄະນະກຳມະການມໍລະດົກໂລກຄັ້ງທີ 47 ທີ່ຈັດຂຶ້ນໃນວັນທີ 13 ກໍລະກົດ 2025 ທີ່ນະຄອນຫຼວງປາຣີສ ປະເທດຝຣັ່ງ. ການຮັບຮອງຄັ້ງນີ້ຖືເປັນປະຫວັດສາດສຳຄັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເນື່ອງຈາກເປັນມໍລະດົກໂລກທາງທຳມະຊາດແຫ່ງທຳອິດຂອງປະເທດ ແລະ ເປັນມໍລະດົກໂລກທາງທຳມະຊາດແບບຮ່ວມຊາຍແດນແຫ່ງທຳອິດໃນພາກພື້ນອາຊີຕາເວັນອອກສຽງໃຕ້, ເຊິ່ງໄດ້ຮ່ວມກັບອຸທິຍານແຫ່ງຊາດຟອງຢາແກ່ບາງ ຂອງສາທາລະນະລັດສັງຄົມນິຍົມຫວຽດນາມ. ນາຍົກລັດຖະມົນຕີໄດ້ເຂົ້າຮ່ວມພິທີເປີດສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ເຂດທ່ອງທ່ຽວນິເວດວິທະຍາຂຸນກອງແລງ ໄລຍະທີ 1 ທີ່ເມືອງຫີນບູນ ແຂວງຄຳມ່ວນ. ໂຄງການດັ່ງກ່າວເປັນໂຄງການຮ່ວມມືລະຫວ່າງພາກລັດ ແລະ ເອກະຊົນ ໃນການພັດທະນາການທ່ອງທ່ຽວແບບອະນຸລັກສີຂຽວທີ່ຍືນຍົງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ມີນາ 2026 ຢູ່ເຂດທ່ອງທ່ຽວຂຸນກອງແລງ ເມືອງຫີນບູນ ແຂວງຄຳມ່ວນ, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍທ່ານ ວັນໄຊ ພອງສະຫວັນ ປະທານອົງການກວດກາແຫ່ງລັດ, ທ່ານ ນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ການນຳຂັ້ນສູງຈາກສູນກາງ, ອະດີດການນຳ ແລະ ການນຳແຂວງເຂົ້າຮ່ວມ. ທ່ານ ພັນທະຈິດ ອິນທິລາດ ປະທານບໍລິສັດ ກຣີນເວີ ຈຳກັດ ໃນນາມຜູ້ພັດທະນາໂຄງການ ໄດ້ລາຍງານວ່າ ໂຄງການນີ້ໄດ້ເລີ່ມຕົ້ນມາແຕ່ປີ 2018 ພາຍໃຕ້ສັນຍາສຳປະທານໃນເນື້ອທີ່ພັດທະນາ 80 ເຮັກຕາ, ເຂດອະນຸລັກສວນຟອດຊິວ 350 ເຮັກຕາ ແລະ ເຂດຟື້ນຟູປ່າຕົ້ນນ້ຳອີກ 25,000 ເຮັກຕາ. ເຖິງວ່າຈະຜ່ານຜ່າສິ່ງທ້າທາຍໃນໄລຍະການລະບາດຂອງເຊື້ອພະຍາດໂຄວິດ-19 ແຕ່ດ້ວຍການຊີ້ນຳຢ່າງໃກ້ຊິດຂອງພາກລັດ ຈຶ່ງສາມາດເປີດບໍລິການໄລຍະທີ 1 ໄດ້ໃນຄັ້ງນີ້. ສຳລັບໄລຍະທີ 1 ປະກອບມີເຮືອນພັກ 108 ຫຼັງ, ຮ້ານອາຫານສີ່ຫຼັງ ແລະ ມີກິດຈະກຳການທ່ອງທ່ຽວຫຼາຍກວ່າ 30 ກິດຈະກຳ, ເຊິ່ງສາມາດຮອງຮັບນັກທ່ອງທ່ຽວແບບໄປກັບໄດ້ເຖິງ 3,000 ຄົນຕໍ່ມື້ ແລະ ພັກຄ້າງຄືນເຖິງ 300 ຄົນຕໍ່ຄືນ. ໂດຍຕັ້ງເປົ້າໝາຍຈະດຶງດູດນັກທ່ອງທ່ຽວໃຫ້ໄດ້ 1 ລ້ານຄົນຕໍ່ປີ. ຈຸດທີ່ໜ້າສົນໃຈທີ່ສຸດແມ່ນການຄົ້ນພົບຖ້ຳຫຼາຍກວ່າ 20 ແຫ່ງ, ຊາກຟອດຊິວພືດ ແລະ ສັດອາຍຸ 500 ລ້ານປີ. ນອກຈາກນີ້ຍັງໄດ້ຄົ້ນພົບລິງໃຫຍ່ສາຍພັນຫາຍາກ ແລະ ໂຕຂະຍຸ ຫຼື ໝູຫີນ ທີ່ເຄີຍເຊື່ອວ່າສູນພັນໄປແລ້ວເມື່ອ 12 ລ້ານປີກ່ອນ. ເຊິ່ງຂໍ້ມູນເຫຼົ່ານີ້ຈະຊ່ວຍຊຸກຍູ້ໃຫ້ແຫຼ່ງທ່ອງທ່ຽວຂຸນກອງແລງກາຍເປັນມໍລະດົກໂລກ ຫຼື ສວນທໍລະນີວິທະຍາແຫ່ງຊາດໃນອະນາຄົດ. ແຫຼ່ງທ່ອງທ່ຽວດັ່ງກ່າວຍັງຈະໄດ້ສ້າງວຽກເຮັດງານທຳໃຫ້ແກ່ປະຊາຊົນໃນທ້ອງຖິ່ນຫຼາຍກວ່າ 300 ຕຳແໜ່ງງານ. ປະລິນຍາເອກ ສົມສະອາດ ອຸ່ນສີດາ ປະທານຄະນະກຳມະການປົກຄອງແຂວງຄຳມ່ວນ ໄດ້ຂຶ້ນກ່າວເປີດພິທີຢ່າງເປັນທາງການ, ເຊິ່ງທ່ານໄດ້ຍົກໃຫ້ເຫັນວ່າ ແຫຼ່ງທ່ອງທ່ຽວຂຸນກອງແລງ ແມ່ນນອນຢູ່ໃນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງແຂວງຄຳມ່ວນ, ໂດຍເປັນແຫຼ່ງທ່ອງທ່ຽວທີ່ມີຄວາມໂດດເດັ່ນດ້ານຊີວະນານາພັນ ແລະ ລະບົບນິເວດວິທະຍາ ທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈເປັນຢ່າງຍິ່ງ. ປັດຈຸບັນແຂວງຄຳມ່ວນມີແຫຼ່ງທ່ອງທ່ຽວທີ່ຂຶ້ນບັນຊີທັງໝົດ 210 ແຫ່ງ, ໃນນັ້ນມີແຫຼ່ງທ່ອງທ່ຽວທາງທຳມະຊາດ 145 ແຫ່ງ, ວັດທະນະທຳ 33 ແຫ່ງ ແລະ ປະຫວັດສາດ 32 ແຫ່ງ. ຂຸນກອງແລງຖືເປັນແຫຼ່ງທ່ອງທ່ຽວລຳດັບທີ 26 ທີ່ໄດ້ຮັບ ການພັດທະນາ ແລະ ເປີດໃຫ້ບໍລິການຢ່າງເປັນທາງການ, ໂດຍຜ່ານການລາຍງານຂອງບໍລິສັດ ກຣີນເວີ ເຫັນວ່າມີຄວາມພ້ອມໃນຫຼາຍດ້ານ. ສຳລັບການທ່ອງທ່ຽວແບບປະສົມປະສານ, ການເປີດແຫຼ່ງທ່ອງທ່ຽວໃນຄັ້ງນີ້ ບໍ່ພຽງແຕ່ເປັນການຍົກລະດັບຂະແໜງການທ່ອງທ່ຽວຂອງແຂວງເທົ່ານັ້ນ, ແຕ່ຍັງຈະເປັນທ່າແຮງສຳຄັນໃນການສ້າງວຽກເຮັດງານທຳ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນໃນເຂດບ້ານອ້ອມຂ້າງໃຫ້ດີຂຶ້ນເປັນກ້າວໆ. ພ້ອມກັນນີ້, ທ່ານປະທານຄະນະກຳມະການປົກຄອງແຂວງ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນຈົ່ງຮ່ວມສະໜັບສະໜູນ ແລະ ອຳນວຍຄວາມສະດວກ ເພື່ອສ້າງຊື່ສຽງໃຫ້ແກ່ແຂວງຄຳມ່ວນ ກໍຄືປະເທດຊາດໃນເວທີສາກົນ. ສ່ວນອະນາຄົດ, ບໍລິສັດມີແຜນຈະພັດທະນາໂຮງແຮມ ແລະ ສະໜາມກອບ 18 ຫຼຸມ ເພື່ອຍົກລະດັບໃຫ້ເປັນສູນກາງການທ່ອງທ່ຽວຂອງພາກກາງ. ທ່ານຜູ້ຊົມທີ່ເຄົາລົບ, ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026 ບັນດາພະນັກງານສະມາຊິກພັກຂອງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ມີການເຊື່ອມຊຶມເອກະສານສຳຄັນຂອງພັກ ເນື່ອງໃນໂອກາດວັນສ້າງຕັ້ງພັກປະຊາຊົນປະຕິວັດລາວ. ສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ໄດ້ຍົກໃຫ້ເຫັນການກຳເນີດເຕີບໃຫຍ່ຂອງພັກປະຊາຊົນປະຕິວັດລາວ ໃນຕະຫຼອດໄລຍະ 71 ປີ ແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ເສີມຂະຫຍາຍທ່າແທ້ຂອງພັກຕະຫຼອດ 71 ປີ ແຫ່ງການນຳພາຂອງພັກເຮົາ ໄດ້ແບກຫາບພາລະກຳປະຫວັດສາດອັນຍິ່ງໃຫຍ່ໃນແຕ່ລະໄລຍະທີ່ແຕກຕ່າງກັນ ແລະ ສາມາດປະຕິບັດພາລະກຳປະຫວັດສາດເຫຼົ່ານັ້ນໄດ້ຢ່າງສະຫງ່າງາມ. ພ້ອມນີ້ສະຫາຍຍັງໄດ້ຍົກໃຫ້ເຫັນການນຳພາຂອງພັກເຮົາໃນຕໍ່ໜ້າ. ພັກເຮົາຍິ່ງມີຄວາມຮັບຜິດຊອບອັນໜັກໜ່ວງໃນພາລະກຳປະຫວັດສາດໃນເງື່ອນໄຂໃໝ່ ນຳປວງຊົນລາວທັງຊາດ ປົກປັກຮັກສາໄວ້ໝັ້ນຄົງ, ນຳພາໃນການສ້າງສາພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກຄວາມທຸກຍາກ ແລະ ສະຖານະພາບປະເທດດ້ອຍພັດທະນາຕາມແຜນທີ່ກຳນົດໄວ້, ກາຍເປັນປະເທດພັດທະນາ ແລະ ກ້າວຂຶ້ນສູ່ສັງຄົມນິຍົມ. ພ້ອມດຽວກັນນີ້, ສະຫາຍກໍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ, ເຊິ່ງພັກ ແລະ ລັດຖະບານໄດ້ກຳນົດເອົາວັນທີ່ປະທານສຸພານຸວົງຖືກບາດເຈັບໃນບັ້ນຮົບປ້ອງກັນຕົວເມືອງທ່າແຂກ ໃນວັນທີ 21 ມີນາ 1946 ແລະ ໃຫ້ມີການຈັດຕັ້ງລະນຶກວັນດັ່ງກ່າວນັບແຕ່ປີ 2014 ເປັນຕົ້ນມາ. ບັ້ນຮົບປ້ອງກັນຕົວເມືອງທ່າແຂກແມ່ນໜຶ່ງໃນບັ້ນຮົບຕໍ່ສູ້ທີ່ສຳຄັນທີ່ສຸດຢູ່ໃນລາວ. ມັນບໍ່ພຽງແຕ່ເປັນວັນຄຽດແຄ້ນຂອງປະຊາຊົນລາວຕໍ່ພວກລ່າເມືອງຂຶ້ນຜູ້ຮຸກຮານເທົ່ານັ້ນ, ແຕ່ມັນຍັງສະແດງເຖິງຄວາມສາມັກຄີຕໍ່ສູ້ດ້ວຍເລືອດເນື້ອ ເປັນຕາຍນຳກັນລະຫວ່າງປະຊາຊົນສອງຊາດລາວຫວຽດນາມອ້າຍນ້ອງ ທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບຢ່າງພິລະອາດຫານ ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງຄະນະບັນຊາກຳລັງປະກອບອາວຸດພວກເຮົາ, ນຳໂດຍປະທານສຸພານຸວົງ ເປັນຜູ້ບັນຊາການທີ່ກ້າແກ່ນ. ບັ້ນຮົບປ້ອງກັນຕົວເມືອງທ່າແຂກ ໄດ້ສະແດງໃຫ້ປະຊາຊົນລາວ ແລະ ຊາວໂລກເຫັນແຈ້ງເຖິງທາດແທ້, ຄວາມປ່າເຖື່ອນ, ໂຫດຫ້ຽມສາມານໄຮ້ມະນຸດສະທຳຂອງພວກລ່າເມືອງຂຶ້ນທີ່ມີຕໍ່ປະຊາຊົນລາວ, ໂດຍສະເພາະແມ່ນຕໍ່ປະຊາຊົນຊາວເມືອງທ່າແຂກ. ສະຫາຍນາງ ຟອງສະໝຸດ ອັນລາວັນ ໄດ້ຮັບການແຕ່ງຕັ້ງເປັນເລຂາຄະນະບໍລິຫານງານພັກ, ຫົວໜ້າຫ້ອງວ່າການສຳນັກງານປະທານປະເທດຜູ້ໃໝ່, ເນື່ອງຈາກຜູ້ເກົ່າໄດ້ຮັບອຸດໜູນບຳນານ. ພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກ, ຫົວໜ້າຫ້ອງວ່າການສຳນັກງານປະທານປະເທດຜູ້ເກົ່າ ແລະ ຜູ້ໃໝ່ ມີຂຶ້ນໃນວັນທີ 20 ມີນາ 2026 ໂດຍການເຂົ້າຮ່ວມຂອງສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ພ້ອມດ້ວຍພະນັກງານທີ່ກ່ຽວຂ້ອງ. ໂດຍປະຕິບັດຕາມແຈ້ງການຂອງຄະນະຈັດຕັ້ງສູນກາງພັກ ເລື່ອງການແຕ່ງຕັ້ງພະນັກງານການນຳຂັ້ນສູງຮັບໜ້າທີ່ໃໝ່, ໂດຍໄດ້ແຕ່ງຕັ້ງສະຫາຍນາງ ຟອງສະໝຸດ ອັນລາວັນ ເປັນເລຂາຄະນະບໍລິຫານງານພັກ, ຫົວໜ້າຫ້ອງວ່າການສຳນັກງານປະທານປະເທດຜູ້ໃໝ່. ສ່ວນສະຫາຍນາງ ເຂັມມະນີ ພົນເສນາ ເລຂາຄະນະບໍລິຫານງານພັກ, ຫົວໜ້າຫ້ອງວ່າການສຳນັກງານປະທານປະເທດຜູ້ເກົ່າ ແມ່ນຮັບອຸດໜູນບຳນານ. ເພື່ອສືບຕໍ່ຊີ້ນຳນຳພາພະນັກງານລັດຖະກອນເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນ, ໂດຍຍຶດໝັ້ນຫຼັກການລວມສູນປະຊາທິປະໄຕຂອງພັກຢ່າງເຂັ້ມງວດ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ແລະ ກໍ່ສ້າງພະນັກງານລັດຖະກອນໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ ແລະ ຈົງຮັກພັກດີຕໍ່ອຸດົມການຂອງພັກ, ສາມາດເປັນແບບຢ່າງນຳໜ້າ, ສືບຕໍ່ເພີ່ມທະວີການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ໃຫ້ເປັນຂະບວນກວ້າງຂວາງ, ເຮັດໜ້າທີ່ການເມືອງເປັນເສນາທິການທີ່ດີໃຫ້ແກ່ທ່ານປະທານປະເທດ, ຮອງປະທານປະເທດ ໃນການກະກຽມເນື້ອໃນ, ສະຖານທີ່ ແລະ ຄວາມພ້ອມຕ່າງໆຢ່າງຮອບດ້ານໃຫ້ແກ່ການເຄື່ອນໄຫວລັດຖະກິດທັງພາຍໃນ ແລະ ຕ່າງປະເທດ, ລວມທັງວຽກງານປິ່ນອ້ອມໃຫ້ມີປະສິດທິຜົນຍິ່ງໆຂຶ້ນ. ທ່ານຜູ້ຊົມ, ໃນລະຫວ່າງວັນທີ 19 ຫາທີ 20 ມີນາ 2026 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ໄດ້ມີກອງປະຊຸມທົບທວນຄືນການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານຄັ້ງທີ 5. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ໂດຍມີບັນດາປະທານ ແລະ ຮອງປະທານຄະນະກຳມະການປົກຄອງແຂວງ, ຮອງລັດຖະມົນຕີກະຊວງກ່ຽວຂ້ອງ, ບັນດາທູດຕານຸທູດ, ຜູ້ໃຫ້ທຶນ, ຄູ່ຮ່ວມພັດທະນາ, ບັນດາອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ແລະ ຕາງໜ້າອົງການຈັດຕັ້ງທາງສັງຄົມຂອງລາວເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຕີລາຄາຄືນສະພາບການຮ່ວມມືລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານໃນໄລຍະ 4 ປີຜ່ານມາ 2022 ຫາ 2025 ໂດຍໄດ້ຍົກໃຫ້ເຫັນເຖິງການປະກອບສ່ວນຂອງບັນດາໂຄງການຊ່ວຍເຫຼືອເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວໃນໄລຍະຜ່ານມາ. ໃນນັ້ນ, ບັນດາໂຄງການຊ່ວຍເຫຼືອສ່ວນໃຫຍ່ແມ່ນຢູ່ຂັ້ນທ້ອງຖິ່ນ ແລະ ຂະແໜງການກ່ຽວຂ້ອງ ເປັນຕົ້ນ ການຊ່ວຍເຫຼືອດ້ານມະນຸດສະທຳ, ການສຶກສາ, ສາທາລະນະສຸກ, ກະສິກຳ ແລະ ສິ່ງແວດລ້ອມ, ແຮງງານ ແລະ ສະຫວັດດີການສັງຄົມ, ການເກັບກູ້ລະເບີດທີ່ຍັງບໍ່ທັນແຕກ ແລະ ອື່ນໆ. ກອງປະຊຸມໄດ້ປຶກສາຫາລືເພື່ອປັບປຸງຂອດການປະສານງານລະຫວ່າງສູນກາງກັບທ້ອງຖິ່ນ, ໂດຍໄດ້ຍົກໃຫ້ເຫັນເຖິງສິ່ງທ້າທາຍໃນໄລຍະຜ່ານມາ. ການສ້າງຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ລະບຽບຫຼັກການໃນການຈັດຕັ້ງປະຕິບັດວຽກງານດັ່ງກ່າວຂອງບັນດາຂະແໜງການ, ພ້ອມທັງການຊອກຫາວິທີທາງເພື່ອເພີ່ມປະສິດທິຜົນຂອງການປະຕິບັດໂຄງການຮ່ວມມືໃຫ້ມີປະສິດທິພາບຂຶ້ນກວ່າເກົ່າ, ພ້ອມທັງສອດຄ່ອງກັບບຸລິມະສິດຂອງຂະແໜງການ ແລະ ທ້ອງຖິ່ນໃຫ້ຫຼາຍຂຶ້ນ. ກອງປະຊຸມໄດ້ປຶກສາຫາລືລະຫວ່າງພາກລັດກັບບັນດາອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ, ຜູ້ໃຫ້ທຶນ ແລະ ອົງການຈັດຕັ້ງສາກົນ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງທາງສັງຄົມຂອງລາວ. ປັດຈຸບັນມີອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານທີ່ມີໂຄງການຮ່ວມມືຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວທັງໝົດ 134 ອົງການ ໃນມູນຄ່ານັບແຕ່ປີ 2022 ເຖິງ 2025 ປະມານ 428 ລ້ານໂດລາສະຫະລັດ, ສະເລ່ຍປີລະ 107 ລ້ານໂດລາສະຫະລັດ. ຕະຫຼອດໄລຍະເວລາ 4 ປີຜ່ານມາ, ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ, ກໍຄືເປົ້າໝາຍການພັດທະນາແບບຍືນຍົງ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 19 ມີນາທີ່ຜ່ານມານີ້, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດລາວ ໄດ້ຮ່ວມກັບວິທະຍຸໂທລະພາບສູນກາງຈີນ ຫຼື CMG ຈັດກອງປະຊຸມເສວະນາຈີນໃນລະດູບານໃໝ່, ຮ່ວມກັນເປີດໜ້າໃໝ່ແຫ່ງການສ້າງຄູ່ຮ່ວມຊະຕາກຳລາວ-ຈີນ ທີ່ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມຂອງທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ທ່ານ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດຈີນປະຈຳລາວ, ທ່ານ ຄຳມອນ ຈັນທະຈິດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ, ພ້ອມດ້ວຍຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານ ເຊີນ ຫາຍສຽງ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກຄອມມູນິດຈີນ, ປະທານວິທະຍຸໂທລະພາບສູນກາງຈີນ ໄດ້ກ່າວຄຳປາໄສທາງວິດີໂອວ່າ, ກອງປະຊຸມໄດ້ເຫັນດີຮັບຮອງເອົາຫຼາຍເອກະສານສຳຄັນ ເຊັ່ນ ແຜນການພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 15 ແລະ ແຜນຜັງການພັດທະນາທີ່ມີຄຸນນະພາບສູງຂອງຈີນ ໄດ້ສ້າງໂອກາດໃໝ່ໃຫ້ແກ່ໂລກ. ໃນໄລຍະໄຂກອງປະຊຸມສອງສະພາປີນີ້, ທ່ານປະທານ ສີຈິ້ນຜິງ ໄດ້ເນັ້ນໜັກວ່າ ຈະເປີດກວ້າງການໄຂປະຕູສູ່ພາຍນອກໃນລະດັບສູງ, ບຸກເບີກຕະຫຼາດໂລກຢ່າງກວ້າງຂວາງ ແລະ ເຊື່ອມຕໍ່ກັບວົງຈອນເສດຖະກິດສາກົນໃຫ້ດີຂຶ້ນ. ໃນໂອກາດນີ້, ທ່ານ ດາວສະຫວັນ ເຄືອມີໄຊ ໄດ້ຍ້ອງຍໍຊົມເຊີຍຜົນສຳເລັດດ້ານການພັດທະນາຂອງຈີນໃນຍຸກໃໝ່ ແລະ ກ່າວວ່າ ລະດູບານໃໝ່ຂອງຈີນໃນຍຸກໃໝ່ ແມ່ນລະດູບານໃໝ່ແຫ່ງການພັດທະນາດ້ວຍຄຸນນະພາບສູງ, ພາຍໃຕ້ການນຳພາທີ່ສະຫຼາດສ່ອງໃສຂອງພັກຄອມມູນິດຈີນ. ຈີນໄດ້ຫັນປ່ຽນຈາກການເຕີບໂຕດ້ານປະລິມານ ໄປສູ່ການພັດທະນາທີ່ມີຄຸນນະພາບສູງ. ກາຍເປັນເຄື່ອງຈັກທີ່ສຳຄັນສຳລັບການເຕີບໂຕຂອງເສດຖະກິດໂລກ. ສຳລັບສາຍພົວພັນລາວ-ຈີນ ມີມາດົນນານ, ໝັ້ນຄົງ ແລະ ເລິກເຊິ່ງ. ໂຄງການຮ່ວມມືທີ່ສຳຄັນ ເຊັ່ນ ເສັ້ນທາງລົດໄຟລາວ-ຈີນ, ເຂື່ອນໄຟຟ້າຕ່າງໆ ແລະ ເສັ້ນທາງດ່ວນ ໄດ້ປ່ຽນແປງການພັດທະນາຂອງລາວຢ່າງເລິກເຊິ່ງ, ເຮັດໃຫ້ປະເທດລາວຈາກປະເທດທີ່ບໍ່ມີຊາຍແດນອອກສູ່ທະເລ ກາຍເປັນສູນກາງເຊື່ອມຕໍ່ພາກພື້ນທີ່ສຳຄັນ. ເມື່ອປະເຊີນກັບສະຖານະການສາກົນທີ່ສັບສົນ ແລະ ບໍ່ແນ່ນອນໃນປັດຈຸບັນ, ການສ້າງຄູ່ຮ່ວມຊະຕາກຳລາວ-ຈີນຈະບໍ່ຢຸດຢັ້ງ. ສອງປະເທດຈະຮ່ວມມືກັນເພື່ອສ້າງໃບໜ້າໃໝ່ຂອງການຮ່ວມມືໃນຂົງເຂດຕ່າງໆ ເຊັ່ນ ປັນຍາປະດິດ, ເສດຖະກິດດິຈິຕອນ, ການພັດທະນາສີຂຽວ ແລະ ການແລກປ່ຽນລະຫວ່າງປະຊາຊົນລາວ ແລະ ຈີນ ເປັນເພື່ອນບ້ານທີ່ດີ, ເພື່ອນມິດທີ່ດີ, ສະຫາຍທີ່ດີ ແລະ ຄູ່ຮ່ວມມືທີ່ດີຢ່າງສະເໝີຕົ້ນສະເໝີປາຍ. ມິດຕະພາບນີ້ແຂງແກ່ນຄືກ້ອນຫີນ ແລະ ຈະເຂັ້ມແຂງຂຶ້ນເລື້ອຍໆ, ຍ່ອມຈະສ່ອງແສງຍິ່ງຂຶ້ນໃນຍຸກໃໝ່. ສ່ວນໃນໂອກາດດຽວກັນ, ທ່ານນາງ ຟາງ ຫົງ ກໍໄດ້ນຳສະເໜີຈິດໃຈຂອງກອງປະຊຸມສອງສະພາໃນປີນີ້, ໂດຍໄດ້ລົງເລິກວິເຄາະສີ່ບັນຫາສຳຄັນຄື ການວາງແຜນ, ການປະຕິຮູບ, ປະຊາຊົນ ແລະ ການເປີດກວ້າງ. ທ່ານນາງ ຟາງ ຫົງ ໄດ້ກ່າວວ່າ, ການວາງແຜນເປັນເຄື່ອງມືທີ່ສຳຄັນສຳລັບການປົກຄອງປະເທດສັງຄົມນິຍົມ, ຍ້ອນມີແຜນການ 5 ປີຄັ້ງທີ 15 ຂອງຈີນ, ແຜນການພັດທະນາຂອງຈີນກຳລັງຈະແຈ້ງຂຶ້ນເລື້ອຍໆ. ການປະຕິຮູບທີ່ບໍ່ຢຸດບາດກ້າວ ແລະ ນະວັດຕະກຳຢ່າງຕໍ່ເນື່ອງ ແມ່ນໜຶ່ງໃນບັນດາສັນຍານທີ່ເຂັ້ມແຂງທີ່ສຸດທີ່ສະແດງອອກຈາກກອງປະຊຸມສອງສະພາປີນີ້. ຜົນສຳເລັດຂອງບໍລິສັດ ຫວາເຫວີຍ ສະແດງໃຫ້ເຫັນວ່ານະວັດຕະກຳບໍ່ແມ່ນສິ່ງທີ່ສາມາດລໍຖ້າໄດ້, ແຕ່ແມ່ນສິ່ງທີ່ຕ້ອງໄດ້ຮັບການລົງທຶນ, ບາກບັ່ນສູ້ຊົນ ແລະ ອົດທົນຜ່ານຜ່າ. ຈີນຍິນດີທີ່ຈະເພີ່ມການແລກປ່ຽນກັບລາວ ໃນດ້ານການລົງເລິກປະຕິຮູບ, ພ້ອມເນັ້ນໜັກວ່າ ຄວາມສຳເລັດຂອງລັດຖະບານແມ່ນຂຶ້ນກັບການໄດ້ໃຈປະຊາຊົນ. ຝ່າຍຈີນຍິນດີເພີ່ມທະວີການແລກປ່ຽນກັບລາວ ກ່ຽວກັບການຫຼຸດຜ່ອນຄວາມທຸກຍາກ, ການຟື້ນຟູຊົນນະບົດ ແລະ ຂົງເຂດອື່ນໆ. ໃນວັນທີ 20 ມີນາ 2026 ທີ່ຜ່ານມາ, ຄະນະພົວພັນຕ່າງປະເທດສູນກາງພັກ ໄດ້ເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໂດຍການໃຫ້ກຽດເປັນປະທານຂອງສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ. ໃນການເຜີຍແຜ່ຄັ້ງນີ້, ສະຫາຍ ບຸນເຫຼືອ ພັນດານຸວົງ ໄດ້ຍົກໃຫ້ເຫັນເນື້ອໃນສຳຄັນບາງຕອນຂອງມະຕິ ຄື ກອງປະຊຸມໃຫຍ່ໄດ້ຮັບຮອງເອົາໂຄງການການເມືອງຂອງພັກສະບັບທີ 3 ເຊິ່ງເປັນເອກະສານສຳຄັນທີ່ຊີ້ທາງເດີນຂອງພັກ ແລະ ປວງຊົນລາວບັນດາເຜົ່າ ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນ, ເຊິ່ງເປັນລະບອບການເມືອງທີ່ໄດ້ມາຈາກປະຊາຊົນ, ໂດຍປະຊາຊົນ, ເພື່ອປະຊາຊົນ ນັ້ນໃຫ້ໜັກແໜ້ນ, ເຂັ້ມແຂງຍິ່ງໆຂຶ້ນ. ໂຄງການການເມືອງສະບັບທີ 3 ໄດ້ວາງ 11 ແຜນນະໂຍບາຍໃຫຍ່ຂອງການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ ຄື ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ເປັນລະບົບທັນສະໄໝ. ພັກເຮົາສືບຕໍ່ຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ບັນດາຫຼັກການ ແລະ ທັດສະນະພື້ນຖານໃນການຍູ້ແຮງການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຂອງພັກເຮົາ ຄື ການປ່ຽນແປງໃໝ່, ການສະແຫວງຫາສັດຈະທຳໃນການນຳພາຂອງພັກ ແມ່ນພາລະກິດປະຕິວັດອັນເລິກເຊິ່ງເຖິງຖອງ ທີ່ຕ້ອງດຳເນີນການຢ່າງຮອບດ້ານ, ຕໍ່ເນື່ອງ ແລະ ຍາວນານ. ພວກເຮົາຕ້ອງຍຶດໝັ້ນໃນອັນທີ່ພັກເຮົາຍຶດຖືເປັນຫຼັກການ, ທັງຕ້ອງປະດິດສ້າງ, ຕໍ່ຍອດໃຫ້ສູງຂຶ້ນ ແລະ ຫັນເຂົ້າສູ່ລວງເລິກກວ່າເກົ່າ. ຕັດສິນໃຈປະຕິບັດຢ່າງເດັດດ່ຽວໜຽວແໜ້ນ, ເຊີດຊູນ້ຳໃຈຮັກຊາດອັນດູດດື່ມ, ມີສະຕິຊາດເອກະພາບອັນສູງສົ່ງ ແລະ ຮັກລະບອບໃໝ່ຢ່າງສຸດຊຶ້ງ. ຕ້ອງຖືສຳຄັນພັດທະນາຊັບພະຍາກອນມະນຸດ, ພູມປັນຍາຂອງຄົນໃນຊາດ, ຮັບປະກັນຄວາມສົມສ່ວນລະຫວ່າງການພັດທະນາເສດຖະກິດກັບການພັດທະນາວັດທະນະທຳສັງຄົມ ແລະ ປົກປັກຮັກສາສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ ແລະ ລະຫວ່າງການພັດທະນາເສດຖະກິດກັບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ຕາມທິດສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍທີ່ສັກສິດ ແລະ ສະເໝີພາບ ພາຍໃຕ້ການນຳພາຂອງພັກ, ເພີ່ມຄວາມສາມາດນຳພາ ແລະ ກຳລັງແຮງສູ້ຊົນຂອງຄະນະພັກແຕ່ລະຂັ້ນໃນທຸກຂົງເຂດວຽກງານ, ສືບຕໍ່ສ້າງຮາກຖານພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ເປັນກຳລັງແຮງໃຫ້ແກ່ການຂັບເຄື່ອນການນຳພາຊີ້ນຳຂອງຄະນະພັກໃນລະບົບການເມືອງຢູ່ແຕ່ລະຂັ້ນ, ເພີ່ມທະວີການນຳພາເດັດຂາດໂດຍກົງຮອບດ້ານຂອງພັກຕໍ່ກຳລັງປະກອບອາວຸດປະຕິວັດ, ການປະຕິບັດແນວທາງນະໂຍບາຍການຕ່າງປະເທດທີ່ຄ່ອງແຄ້ວ, ມີໄຫວພິບ ເພື່ອຮັບປະກັນຄວາມໝັ້ນຄົງຂອງຊາດ, ສ້າງເງື່ອນໄຂສະພາບແວດລ້ອມທີ່ສະດວກໃຫ້ແກ່ການປົກປັກຮັກສາ ແລະ ສ້າງສາປະເທດຊາດ, ບົນພື້ນຖານການຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ. ໄດ້ສະຫຼຸບຖອດຖອນບົດຮຽນ ແລະ ສືບຕໍ່ວາງຈຸດໝາຍ ເພື່ອນຳພາພາລະກິດປະຕິວັດຮອດປີ 2055. ໃນນັ້ນ ໄດ້ວາງຍຸດທະສາດພັດທະນາໄລຍະ 10 ປີ 2026 ຫາ 2035 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ໃຫ້ມີພື້ນຖານອັນໜັກແໜ້ນ ສຳລັບບາດກ້າວເດີນຕໍ່ໄປຂອງປະເທດຊາດ ແລະ ວຽກງານອື່ນໆ. ໃນໂອກາດດັ່ງກ່າວ, ສະຫາຍ ບຸນເຫຼືອ ພັນດານຸວົງ ຍັງໄດ້ຫວນຄືນມູນເຊື້ອວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ຄົບຮອບ 80 ປີຕື່ມອີກ. ທ່ານຜູ້ຊົມ, ສູນເສຍອົງຄະ 489 ກະຊວງປ້ອງກັນປະເທດ ເປັນສູນທີ່ນຳເອົາເນື້ອໃນຈິດໃຈຂອງພັກ, ລັດຖະບານ ໃນການດູແລ ແລະ ຊຸກຍູ້ຊ່ວຍເຫຼືອຜູ້ເສຍອົງຄະຈາກການປະຕິວັດຊາດ ເພື່ອປົກປ້ອງຜືນແຜ່ນດິນອັນແສນຮັກຂອງປະເທດ, ຂອງປະຊາຊົນລາວທັງຊາດ. ປັດຈຸບັນມີຜູ້ເສຍອົງຄະທັງໝົດ 174 ຄົນ, ໃນນັ້ນເປັນຍິງ 71 ຄົນ. ພັນໂທ ພອນສຸດ ຄັນນະພັງ ເລຂາພັກຮາກຖານ ຫົວໜ້າການເມືອງ ສູນເສຍອົງຄະ 489 ໃຫ້ຮູ້ກ່ຽວກັບທີ່ມາຂອງສູນເສຍອົງຄະ 489 ວ່າ ໃນປີ 1956 ກອງເສຍອົງຄະໄດ້ຮັບການສ້າງຕັ້ງຂຶ້ນ ແລະ ເອີ້ນວ່າກອງ 68 ຢູ່ທີ່ບ້ານຫ້ວຍນ້ຳຕວງ ນາແມວ ເມືອງວຽງໄຊ ແຂວງຫົວພັນ. ມາຮອດວັນທີ 15 ເມສາ ໄດ້ຍ້າຍຈາກແຂວງຫົວພັນມາຕັ້ງຢູ່ບ້ານຂຸດສາມບາດ ເມືອງໄຊທານີ ນະຄອນຫຼວງວຽງຈັນ ແລະ ໄດ້ປ່ຽນຊື່ຈາກກອງ 68 ມາເປັນສູນເສຍອົງຄະຂຶ້ນກັບກະຊວງປ້ອງກັນປະເທດ. ສູນດັ່ງກ່າວມີໜ້າທີ່ນຳເອົານະໂຍບາຍສຳຄັນຂອງພັກທີ່ມີຕໍ່ຜູ້ເສຍອົງຄະຈາກການປະຕິວັດ. ຍ້ອນແນວນັ້ນ, ພັກ ແລະ ລັດຖະບານຈຶ່ງມີນະໂຍບາຍອັນສົມກຽດ ແລະ ສົມເຫດສົມຜົນ ເພື່ອເບິ່ງແຍງຜູ້ເສຍອົງຄະຍ້ອນການສູ້ຮົບ ແລະ ຮັບໃຊ້ຊາດຕະຫຼອດມາ, ເຊິ່ງສູນດັ່ງກ່າວ ປັດຈຸບັນມີຈຳນວນພົນທັງໝົດ 174 ຄົນ, ຍິງ 71 ຄົນ. ໃນການດຳລົງຊີວິດຂອງພະນັກງານເສຍອົງຄະໃນແຕ່ລະມື້ແຕ່ລະວັນເນາະ, ເພິ່ນໄດ້ເຄື່ອນໄຫວແນວໃດ ແລະ ຜູ້ແຕ່ລະຄອບຄົວມີການດູແລເບິ່ງແຍງກັນແນວໃດເນາະ ຕໍ່ຜູ້ທີ່ມີຄອບຄົວເນາະ. ບາດນີ້ຕໍ່ຜູ້ໂສດເນາະ ພວກເຮົາກໍໄດ້ຖາມ ແລະ ກໍລົງຢ້ຽມຢາມຖາມຂ່າວເປັນປະຈຳ, ໂດຍສະເພາະແມ່ນເວລາເພິ່ນມີການເຈັບເປັນເອັນອຸ່ນເນາະ, ພວກເຮົາໄດ້ລົງສົມທົບກັນ, ມີຄະນະພັກ ຄະນະບັນຊາ ແລະ ມີອົງການຈັດຕັ້ງມະຫາຊົນ ໄດ້ລົງເບິ່ງແຍງເພິ່ນ, ຫາກມີຄວາມຈຳເປັນ ຫຼືວ່າມີແນວຄິດຢາກຈະຂໍຄວາມຊ່ວຍເຫຼືອນຳຄະນະພັກຄະນະບັນຊາ ແມ່ນໃຫ້ແຈ້ງ. ອັນສອງ ລະແມ່ນໃຫ້ລູກຫຼານ ຜູ້ໃກ້ຊິດຕິດແທດ ຫຼືວ່າຜູ້ເປັນຄອບຄົວ ໂດຍສະເພາະແມ່ນເວລາເພິ່ນເຈັບເປັນ ໃຫ້ນຳສະເໜີທາງໂຮງໝໍ, ພວກເຮົາໄດ້ເອົາລົດໄປຮັບເອົາ. ບາດນີ້ການແກ້ໄຂຊີວິດການເປັນຢູ່ຄອບຄົວເນາະ, ຄອບຄົວທີ່ມີຄວາມຂາດເຂີນທາງດ້ານແຮງງານເນາະ, ພວກເຮົາກໍໄດ້ແຕ່ງຕັ້ງຊາວໜຸ່ມແມ່ຍິງໄດ້ລົງຊ່ວຍວຽກຊ່ວຍງານ, ໂດຍສະເພາະກໍແມ່ນການອະນາໄມເຮືອນຊານບ້ານຊ່ອງ, ຫ້ອງນ້ຳຫ້ອງໃນ. ບາດນີ້ຕໍ່ຜູ້ທີ່ບໍ່ມີລູກຫຼານດູແລ, ພວກເຮົາກໍໄດ້ແຕ່ງກັນລົງໄປເບິ່ງເນາະ, ເປັນຕົ້ນກໍແມ່ນສົ່ງອັນຢູ່ອັນກິນເນາະ, ແລະກະຕິດຕາມເບິ່ງວ່າເພິ່ນຍັງມີຍາດຕິພີ່ນ້ອງຢູ່ໃສແດ່, ຢູ່ໃກ້ຫຼືຢູ່ໄກ, ພວກເຮົາຈະໄດ້ຕິດຕໍ່ຫາພີ່ນ້ອງຫັ້ນມາເບິ່ງ. ການຕໍ່ສູ້ກູ້ຊາດອັນພິລະອາດຫານ ແລະ ອົງອາດກ້າແກ່ນ ບໍ່ຍອມຈຳນົນຂອງບັນພະບຸລຸດ ແລະ ນັກຮົບປະຕິວັດ ຈຶ່ງເຮັດໃຫ້ເກີດມີວີລະຊົນແຫ່ງຊາດ ແລະ ນັກຮົບແຂ່ງຂັນຫຼາຍພັນຄົນ ໄດ້ເສຍເລືອດເນື້ອ ແລະ ຊີວິດເພື່ອປະເທດຊາດ, ເພື່ອປະຊາຊົນ ແລະ ຜືນແຜ່ນດິນ. ພ້ອມກັນນີ້ກໍມີນັກຮົບຈຳນວນບໍ່ໜ້ອຍໄດ້ຮັບບາດເຈັບ ແລະ ເສຍອະໄວຍະວະບາງສ່ວນຂອງຮ່າງກາຍໃນພາລະກິດຕໍ່ສູ້ກູ້ຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພັນໂທ ຄຳລອນ ບຸນມີໄຊ ພະນັກງານບຳນານເສຍອົງຄະ ແມ່ນຜູ້ໜຶ່ງທີ່ມີຈິດໃຈຮັກຊາດອັນດູດດື່ມ ແລະ ໄດ້ເຂົ້າຮ່ວມການປະຕິວັດໃນປີ 1968 ແລະ ໃນປີຕໍ່ມາ ທ່ານກໍໄດ້ສູນເສຍຂາຂ້າງໜຶ່ງໄປຈາກການປົກປ້ອງປະເທດຊາດ. ທ່ານໄດ້ບອກກັບທີມຂ່າວພວກເຮົາວ່າ ທ່ານມີຄວາມພາກພູມໃຈທີ່ສຸດ ທີ່ໄດ້ເປັນສ່ວນໜຶ່ງໃນການປົກປ້ອງປະເທດຊາດຈາກສັດຕູ ແລະ ສາມາດຮັກສາຜືນແຜ່ນດິນອັນຄົບຖ້ວນຮອດທຸກມື້ນີ້. ວັນທີ 13 ເດືອນ 3 1969 ໄດ້ເຄື່ອນໄຫວໄປຕີສັດຕູຢູ່ໃນເຈັດປ້ອມນັ້ນ ຢູ່ໃນເຈັດປ້ອມຫັ້ນ ຖືວ່າ 69 ແມ່ນເຂົາເປີດບັ້ນລົບກູ້ກຽດ 68 ເດ້ ເຂົາຕີບັ້ນລົບກູ້ກຽດຢູ່ຊຽງຂວາງ. ບາດນີ້ແຕ່ເຮົາກະໄດ້ໄປເຄື່ອນໄຫວຕີຢູ່ທາງແນວຫຼັງ ແນວຫຼັງຂອງສັດຕູ. ຫຼັງຈາກນີ້ແມ່ນໄປແລ້ວນີ້ແມ່ນຖືວ່າພວກເຮົາກະກັບຄືນມາຫາສຳນັກ. ພໍດີແລ້ວ ຂ້າພະເຈົ້າກະຖືກມິນເສຍອົງຄະ ແລະ ອ້າຍນ້ອງກະໄດ້ຫາມມາທາງສຳນັກ. ມັນມື້ໜຶ່ງກັບເຄິ່ງຄືນ ຈັ່ງຮອດສຳນັກ. ເຖິງວ່າເສຍອົງຄະ ພັກລັດຂັ້ນເທິງກໍບໍ່ໄດ້ປະໄດ້ຖິ້ມ ຍັງມີນະໂຍບາຍ ມີນະໂຍບາຍເບິ່ງແຍງດູແລພະນັກງານເສຍອົງຄະທົ່ວປະເທດ. ເວົ້າສະເພາະຢູ່ໃນສູນ 489 ຖືວ່າມາເບິ່ງແລ້ວນີ້ແມ່ນເປັນຕົ້ນລ້ານບັນ ເງິນເດືອນເນາະ ເງິນເສຍອົງຄະຕ່າງໆ ກໍຖືວ່າໄດ້ປົກກະຕິ ຍັງໄດ້ກວ່າພະນັກງານທົ່ວໄປອີກ. ແຕ່ວ່າມາດຽວນີ້ນີ້ ເພິ່ນກໍໄດ້ສ້າງໄດ້ສາ ເປັນຕົ້ນແມ່ນສ້າງໂຮງໝໍ ໃຫ້ມີບ່ອນດູແລການເຈັບເປັນຂອງພະນັກງານຢູ່ສູນນີ້ ແລ້ວກໍສ້າງໂຮງຮຽນ ນັບແຕ່ອະນຸບານຮອດ ມ.4 ກໍເພື່ອໃຫ້ອຳນວຍຄວາມສະດວກໃຫ້ລູກຫຼານ ຮ່ຳຮຽນບໍ່ໄດ້ໄປໄກ ຮຽນຢູ່ນີ້. ຈາກນັ້ນອີກ ເພິ່ນກໍໄດ້ສ້າງຫ້ອງລະຫ້ອງການຕ່າງໆ ເພິ່ນກໍໄດ້ເອົາໃຈໃສ່ສ້າງ ຫຼືວ່າຫົນທາງ ເພິ່ນກໍໄດ້ສ້າງໃຫ້ເປັນທາງຊອຍ ທາງປູຢາງ ເພື່ອວ່າໃຫ້ພະນັກງານເສຍອົງຄະຂີ່ສາມລໍ້ບໍ ຂີ່ໄປມາສະດວກ. ອັນນີ້ພັກລັດກໍແມ່ນໄດ້ເອົາໃຈໃສ່. ກ່ອນທີ່ພວກເຮົາຈະມີຜືນແຜ່ນດິນອັນຄົບຖ້ວນນັ້ນ, ມີນັກຮົບຜູ້ກ້າຫານຈຳນວນນັບບໍ່ຖ້ວນ ທີ່ໄດ້ເອົາຊີວິດເຂົ້າແລກ, ເອົາເລືອດເນື້ອເຂົ້າທາແຜ່ນດິນ. ບາງທ່ານຕ້ອງເສຍແຂນ, ເສຍຂາ, ບາງຄົນສູນເສຍການເບິ່ງເຫັນ ຫຼື ສູນເສຍການໄດ້ຍິນຕະຫຼອດຊີວິດ. ພວກເພິ່ນຍອມເສຍຊີວິດ ແຕ່ບໍ່ຍອມເສຍເອກະລາດ. ຕໍ່ເຫດການດັ່ງກ່າວ, ເຖິງແມ່ນວ່າພວກທ່ານຈະຈາກໄປແຕ່ຜົນງານນັ້ນ, ຕໍ່ເຫດການດັ່ງກ່າວ, ເຖິງແມ່ນວ່າພວກທ່ານຈະຈາກໄປແລ້ວ, ແຕ່ຜົນງານ, ຄຸນງາມຄວາມດີຂອງເພິ່ນ ຈະຍັງຝັງໄວ້ໃນໃຈຂອງປະຊາຊົນລາວບັນດາເຜົ່າຕະຫຼອດການລະນາ. ເພື່ອລະນຶກ ແລະ ຫວນຄືນວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ 21 ມີນາ 1946 ຫາ 21 ມີນາ 2026. ໃນມື້ນີ້ທ່ານຜູ້ຊົມ, ທີມຂ່າວມີບົດສະເໜີຫວນຄືນມູນເຊື້ອວັນດັ່ງກ່າວມາສະເໜີຕໍ່ທຸກທ່ານ. ເພື່ອເປັນການລະນຶກວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, ພ້ອມທັງລະນຶກເຖິງຄຸນງາມຄວາມດີອັນລ້ຳເລີດຂອງບັນດາຜູ້ນຳພັກລັດ, ພະນັກງານນັກຮົບປະຕິວັດ, ກໍຄືປະຊາຊົນລາວບັນດາເຜົ່າທີ່ເສຍສະຫຼະຊີວິດເລືອດເນື້ອໃນພາລະກິດແຫ່ງການຕໍ່ສູ້ຕ້ານການຮຸກຮານຂອງພວກຈັກກະພັດພາຍນອກ, ຍາດເອົາຄວາມເປັນເອກະລາດແຫ່ງຊາດ, ອຳນາດອະທິປະໄຕໄດ້ຢ່າງສົມບູນຈົນເຖິງທຸກວັນນີ້ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ 1975 ເຊິ່ງກ່ອນນີ້ຄືນຫຼັງ 80 ປີ ຄືດັ່ງພວກເຮົາຮູ້ນຳກັນແລ້ວວ່າ ຂະບວນການການຕໍ່ສູ້ຂອງປະເທດເຮົາໄດ້ມີມາແຕ່ສະຕະວັດທີ 14, ແຕ່ລະໄລຍະກໍມີການສູ້ຮົບ, ມີການບາດເຈັບ, ເສຍອົງຄະ ແລະ ເສຍຊີວິດ, ແຕ່ບໍ່ດຸເດືອດເທົ່າກັບສົງຄາມຕ້ານຈັກກະພັດຜູ້ຮຸກຮານແຕ່ປີ 1955 ຫາ 1973, ເຊິ່ງໄລຍະນີ້ແມ່ນການຕໍ່ສູ້ຢ່າງດຸເດືອດ. ໃນນີ້ແມ່ນຮຸນແຮງທີ່ສຸດແມ່ນປີ 1964 ຫາ 1973, ເພາະໄລຍະນີ້ພວກຈັກກະພັດຖືວ່າແມ່ນສົງຄາມພິເສດ ປະຕິບັດຕາມທິດສະດີຈອນເຊິນ ແລະ ນິດເຊິນ. ພວກເຂົາເປີດບັ້ນຮົບຫຼາຍຂະໜາດຄື ບັ້ນຮົບນ້ຳບາກ, ບັ້ນຮົບກູ້ກຽດ, ທະນົງກຽດ, ບັ້ນຮົບລາມເຊີນ 719 ເສັ້ນທາງເລກ 9, ບັ້ນຮົບພູກູດ ຈອມເຫຼັກ, ບັ້ນຮົບທົ່ງໄຫຫີນ, ບັ້ນຮົບເມືອງສຸຍ, ບັ້ນຮົບຜາທີ, ບັ້ນຮົບພູກຸ່ມບວມດົງ ແລະ ອື່ນໆ ແຕ່ເໜືອເຖິງໃຕ້ຂອງປະເທດລາວ. ເນື່ອງຈາກຈັກກະພັດຜູ້ຮຸກຮານໄດ້ປະຕິບັດທິດສະດີສົງຄາມພິເສດໃສ່ສາມປະເທດອິນໂດຈີນ, ໂດຍສະເພາະຢູ່ລາວຢ່າງຮຸນແຮງນັ້ນ, ຄົນລາວ, ຊາດລາວ ເຊິ່ງບໍ່ຍອມຕໍ່ການກົດຂີ່ຂົ່ມເຫງ, ນາບຂູ່ ແລະ ຫວັງດັບສູນເຊື້ອຊາດລາວຂອງຕ່າງຊາດ, ຈຶ່ງໄດ້ພ້ອມກັນລຸກຮືຂຶ້ນຕໍ່ສູ້ຢ່າງພິລະອາດຫານ, ກ້າແກ່ນ, ບໍ່ຍອມຈຳນົນ ບົນພື້ນຖານການນຳພາຂອງພັກປະຊາຊົນລາວ ແລະ ຄະນະລັດຖະບານແນວລາວອິດສະຫຼະ, ກໍຄືແນວລາວຮັກຊາດໃນເວລານັ້ນ. ແນ່ນອນ, ການຕໍ່ສູ້ກໍຕ້ອງມີການບາດເຈັບ ແລະ ເສຍຊີວິດ. ສະນັ້ນ, ບັນດານັກຮົບກໍຄືພໍ່ແມ່ປະຊາຊົນລາວບັນດາເຜົ່າທີ່ເສຍອົງຄະຢູ່ບັນດາສູນອົງຄະ ກໍແມ່ນຜູ້ໜຶ່ງທີ່ເປັນນັກກູ້ຊາດ ເພື່ອຍາດເອົາຄວາມເປັນເອກະລາດ ໂດຍຄວາມຈົງຮັກພັກດີຕໍ່ຊາດ, ຕໍ່ພັກ, ລັດຖະບານ. ຍ້ອນແນວນັ້ນ, ບັນດາສະຫາຍຈຶ່ງໄດ້ເກີດມີການບາດເຈັບ, ເສຍອົງຄະ, ເສຍຊີວິດ ຄືທີ່ເປັນຢູ່ໃນປັດຈຸບັນ. ເຊິ່ງຕະຫຼອດໄລຍະແຫ່ງການຕໍ່ສູ້ອັນລະອິດລະອ້ຽວ ແຕ່ມີກຽດສະຫງ່າງາມຂອງພັກປະຊາຊົນປະຕິວັດລາວ, ລັດຖະບານລາວອິດສະຫຼະໃນເມື່ອກ່ອນ, ເຊິ່ງປັດຈຸບັນພັກປະຊາຊົນປະຕິວັດລາວ ແລະ ລັດຖະບານ ກໍໄດ້ຖືສຳຄັນການເອົາໃຈໃສ່ເບິ່ງແຍງບັນດານັກຮົບປະຕິວັດທີ່ຖືກບາດເຈັບເສຍອົງຄະ. ຍ້ອນແນວນັ້ນ, ລັດຖະບານຈຶ່ງໄດ້ອອກດຳລັດຮັບເອົາວັນທີ 21 ມີນາ 1946 ເປັນວັນຜູ້ເສຍອົງຄະ ແລະ ຜູ້ເສຍຊີວິດ ເກີດຂຶ້ນຍ້ອນການຕໍ່ສູ້ເພື່ອຄວາມເປັນເອກະລາດຂອງຊາດ ແລະ ປະເທດຊາດ. ນັບແຕ່ນັ້ນມາ, ພັກ, ລັດຖະບານກໍໄດ້ພະຍາຍາມສ້າງເງື່ອນໄຂຄວາມສະດວກໃຫ້ຜູ້ເສຍອົງຄະ, ໄດ້ສ້າງສູນເສຍອົງຄະຂຶ້ນ ເພື່ອເຕົ້າໂຮມເອົາຜູ້ເສຍອົງຄະມາຢູ່ໃຫ້ເປັນເອກະພາບ ເພື່ອສະດວກໃນການເບິ່ງແຍງ. ສຳລັບຜູ້ເສຍສະຫຼະຊີວິດ, ພັກລັດກໍໄດ້ສ້າງອະນຸສອນ ເພື່ອລະນຶກເຖິງ ເປັນຕົ້ນ ອະນຸສາວະລີ ແລະ ປ່າຊ້ານັກຮົບນິລະນາມຂຶ້ນຢູ່ແຕ່ລະຈຸດ ທັງພາກເໜືອ, ພາກກາງ ແລະ ພາກໃຕ້ ເພື່ອໃຫ້ຄົນຮຸ່ນຫຼັງໄດ້ເຄົາລົບບູຊາ ແລະ ສຶກສາເປັນບົດຮຽນ. ເມືອງໄຊພູທອງ ແລະ ເມືອງພິນ ແຂວງສະຫວັນນະເຂດ ໄດ້ນຳໃຊ້ນ້ຳປະປາ ເຊິ່ງເປັນໂຄງການຊ່ວຍເຫຼືອລ້າຂອງອົງການສະຫະປະຊາຊາດດ້ານເຄຫະສະຖານ. ເນື່ອງໃນໂອກາດທີ່ທ່ານນາງ ຄາຊູໂກະ ອິຊິກາກິ ຜູ້ອຳນວຍການອົງການສະຫະປະຊາຊາດດ້ານເຄຫະສະຖານປະຈຳພາກພື້ນອາຊີປາຊີຟິກ ເຂົ້າຮ່ວມພິທີມອບຮັບສອງໂຄງການສ້າງລະບົບນ້ຳປະປາໃຫ້ສອງເມືອງຂອງແຂວງສະຫວັນນະເຂດ ຄື ເມືອງພິນ ມີຂະໜາດກຳລັງການຜະລິດ 1,200 ແມັດກ້ອນຕໍ່ມື້, ກວມເອົາເຈັດບ້ານ, ມີປະຊາກອນທັງໝົດ 9,000 ກວ່າຄົນ, ມີ 1,600 ຄອບຄົວ. ເມືອງໄຊພູທອງ ມີກຳລັງການຜະລິດແມ່ນ 3,600 ແມັດກ້ອນຕໍ່ມື້, ກວມເອົາ 14 ບ້ານ, ມີປະຊາກອນ 22,000 ກວ່າຄົນ, ມີ 4,200 ກວ່າຄອບຄົວ, ເຊິ່ງທັງສອງໂຄງການແມ່ນໄດ້ຮັບການຊ່ວຍເຫຼືອລ້າຈາກອົງການສະຫະປະຊາຊາດດ້ານເຄຫະສະຖານ. ໃນໂອກາດດັ່ງກ່າວນີ້, ທ່ານນາງ ຄາຊູໂກະ ອິຊິກາກິ ໄດ້ກ່າວວ່າ ເພື່ອເປັນການຮັບປະກັນໃນການພັດທະນາຕົວເມືອງ, ໂດຍສະເພາະພື້ນຖານໂຄງລ່າງຢ່າງຮອບດ້ານ, ທຸກພາກສ່ວນທີ່ກ່ຽວຂ້ອງຕ້ອງມີການຈັດສັນວາງແຜນຢ່າງເໝາະສົມ ແລະ ການຂະຫຍາຍຈຸດສຸມເພື່ອການພັດທະນາຕົວເມືອງໃຫ້ມີຄວາມຍືນຍົງ. ທຸກພາກສ່ວນຕ້ອງໄດ້ຮ່ວມມືກັນໃນການຈັດຕັ້ງປະຕິບັດ ແລະ ໃນໂອກາດກອງປະຊຸມຕົວເມືອງໂລກຄັ້ງທີ 13 ທີ່ຈະມາໄຂຂຶ້ນທີ່ເມືອງບາກູ ປະເທດອາເຊີໄບຈານ ພາຍໃຕ້ຫົວຂໍ້ເຄຫະສະຖານ ແລະ ການໃຫ້ບໍລິການຂັ້ນພື້ນຖານ ທີ່ຈະໄຂຂຶ້ນໃນມໍ່ໆນີ້, ທ່ານກໍໄດ້ຊຸກຍູ້ໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີໂອກາດໃນການນຳສະເໜີການຈັດຕັ້ງປະຕິບັດໂຄງການພັດທະນາຕົວເມືອງທີ່ມີຄວາມທົນທານຕໍ່ການປ່ຽນແປງຂອງດິນຟ້າອາກາດ, ໂດຍສະເພາະການພັດທະນາພື້ນຖານໂຄງລ່າງຂອງສອງຕົວເມືອງ ທີ່ທາງອົງການສະຫະປະຊາຊາດດ້ານເຄຫະສະຖານໄດ້ໃຫ້ການຊ່ວຍເຫຼືອ. ພ້ອມກັນນີ້ກໍເປັນເວທີໃນການແລກປ່ຽນປະສົບການ ແລະ ຖອດຖອນບົດຮຽນໃນການຈາກຫຼາຍໆປະເທດຕື່ມອີກ. ທ່ານຜູ້ຊົມທີ່ເຄົາລົບ, ເນື່ອງຈາກສາເຫດຍ້ອນປັດຈຸບັນນີ້ ນ້ຳມັນເຊື້ອໄຟແມ່ນຂາດແຄນ ເຮັດໃຫ້ຫຼາຍໆທ່ານ ຫຼືວ່າໃນສັງຄົມພໍ່ແມ່ປະຊາຊົນນັ້ນ ຫັນມານຳໃຊ້ລົດເມ ຫຼືວ່າລົດເມດ່ວນ BRT ຫຼາຍຂຶ້ນ ເຈົ້າ ເຊິ່ງເກີດຈາກສະພາບເຄັ່ງຮ້ອນໃນພາກຕາເວັນອອກກາງ ທີ່ສົ່ງຜົນກະທົບຕໍ່ການຕອບສະໜອງນ້ຳມັນໃນຂອບເຂດທົ່ວປະເທດ. ຈາກການລົງຕິດຕາມຕົວຈິງຂອງທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 20 ມີນາ 2026 ນີ້ ເຫັນວ່າປະຊາຊົນຈຳນວນຫຼາຍໄດ້ຫັນມານຳໃຊ້ລົດເມ BRT ເປັນຈຳນວນຫຼາຍ, ເຊິ່ງສາເຫດຫຼັກກໍມີຫຼາຍສາເຫດ, ໂດຍສະເພາະແມ່ນການຂາດແຄນທາງດ້ານນ້ຳມັນເຊື້ອໄຟ, ເຮັດໃຫ້ນ້ຳມັນເຊື້ອໄຟບໍ່ພຽງພໍຕໍ່ຄວາມຕ້ອງການຂອງສັງຄົມ. ເຊິ່ງຈາກການສຳພາດຕົວຈິງຂອງຜູ້ຊົມໃຊ້ລົດເມດ່ວນ BRT ໄດ້ກ່າວເປັນສຽງດຽວກັນວ່າ, ພາຍຫຼັງທີ່ທາງໂຄງການໄດ້ເປີດໃຊ້ຢ່າງເປັນທາງການ, ກໍໄດ້ຫັນມາຊົມໃຊ້, ເຫັນວ່າສະດວກສະບາຍຫຼາຍ, ໂດຍສະເພາະທາງໂຄງການແມ່ນໄດ້ແລ່ນຕາມຈຸດ, ຕາມເວລາທີ່ກຳນົດໄວ້, ຈຶ່ງເຮັດໃຫ້ຜູ້ຊົມໃຊ້ຂຶ້ນລົງໄດ້ຕາມເວລາ. ຂ້າພະເຈົ້າມາແມ່ນມາຈາກໂຮງຮຽນສະຖາບັນການທະນາຄານ ມາໄປຂຶ້ນລົດຫັ້ນ ໄປຂຶ້ນຢູ່ສະຖານີ ມຊ ມະຫາວິທະຍາໄລດົງໂດກ. ເປັນຈັ່ງໃດຜ່ານການຂີ່ລົດໄຟຟ້າ BRT ເປັນຈັ່ງໃດ? ກໍຮູ້ສຶກວ່າ ໜຶ່ງກໍແມ່ນເວົ້າເຖິງເລື່ອງປະຢັດດ້ານເວລາເນາະ ກໍຖືວ່າເຊບເວລາໄດ້ດີພໍສົມຄວນເນາະ. ແຕ່ເຂົາເຈົ້າຂຶ້ນອອກນີ້ຕາມໂມງເວລາເລີຍບໍ່? ເຈົ້າ ແມ່ນລະ ຕາມໂມງເວລາເລີຍ. ກໍສະຖານີໜຶ່ງກໍປະມານ 5 ນາທີເນາະ ເພິ່ນຈອດລໍລູກຄ້າ. ບາງສະຖານີທີ່ບໍ່ມີເພິ່ນກໍເລີຍໄປເລີຍ. ອັນນີ້ຂ້າພະເຈົ້າກໍຊວນເຊີນພີ່ນ້ອງພໍ່ແມ່ປະຊາຊົນເນາະ ທຸກຄົນເນາະ ຂ້າພະເຈົ້າຄິດວ່າໂຄງການ BRT ນີ້ກໍເປັນໂຄງການໜຶ່ງທີ່ຕອບໂຈດເລື່ອງໃນຍຸກຂອງນ້ຳມັນແພງເນາະ ກໍຢາກໃຫ້ທຸກຄົນຫັນເປີດໃຈລອງນຳໃຊ້ລອງເບິ່ງວ່າຈະເປັນແນວໃດ. ສ່ວນຕົວຂ້າພະເຈົ້າຮູ້ສຶກວ່າປະທັບໃຈ. ຖ້າເວົ້າເລື່ອງແອອັດ ຄວາມແອອັດຕອນຊ່ວງນີ້ກໍຍັງບໍ່ທັນແອອັດ ເພາະວ່າກໍຍັງບໍ່ທັນເຫັນວ່າເຕັມທີ່ຂອງໃນຂະບວນໜຶ່ງມັນມີຈັກຄົນກັນແທ້ ເພາະວ່າຂຶ້ນມາກໍຍັງເຫັນບ່ອນວ່າງຫຼາຍຢູ່. ໂດຍ ຫາກໍເລີ່ມຂີ່ໄດ້ທິດນີ້ເຈົ້າ. ເປັນຈັ່ງໃດຮູ້ສຶກໄດ້ຂີ່ສະດວກ? ໂດຍ ກໍສະດວກສະບາຍດີ ເພາະວ່າມັນມີສາຍທາງຢູ່ໜ້າບ້ານເຮົາເລີຍນະ. ໂດຍ ກໍເລີຍສະບາຍ. ແລ້ວຮຽນຢູ່ໃສກ່ອນ? ຮຽນຢູ່ແພນ ຢູ່ໃກ້ໆນີ້ ຕະຫຼາດເຊົ້ານີ້ເລີຍ. ໂດຍ ກໍຢາກໃຫ້ມາຂຶ້ນ ຄັນສາຍທາງມັນໄກບ້ານເຮົາກໍຊວນກັນຂຶ້ນເລີຍ ມັນກໍຊ່ວຍຫຼຸດຜ່ອນລົດຢູ່ຕາມທ້ອງຖະໜົນໄດ້. ໜຶ່ງມາເດ້ ປະຢັດຄ່າໃຊ້ຈ່າຍ. ແມ່ນ ປະຢັດເລື່ອງຄ່ານ້ຳມັນນີ້ແຫຼະ ຊ່ວງນີ້ແຮ່ງໃຊ້ນ້ຳມັນຫຼາຍ ນ້ຳມັນແຮ່ງແພງ. ຜູ້ຂີ່ລົດເມດ່ວນ BRT ຍັງໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວຕື່ມອີກວ່າ ຢາກຝາກເຖິງສັງຄົມ ຜູ້ທີ່ໃຊ້ລົດສ່ວນຕົວທີ່ແລ່ນເຂົ້າມາຊົມໃຊ້ຢູ່ຕາມເສັ້ນທາງຮ່ວມລົດເມດ່ວນ BRT ນັ້ນ ເຫັນວ່າຍັງມີຫຼາຍ ເຮັດໃຫ້ມີຄວາມສັບສົນ. ສະນັ້ນຈຶ່ງຮຽກຮ້ອງໃຫ້ທຸກຄົນປະຕິບັດລະບຽບຮ່ວມກັນ. ເມື່ອເຫັນລົດເມດ່ວນ BRT ມາ, ທຸກຄົນຕ້ອງໄດ້ຫຼີກທາງໃຫ້ ແລະ ກໍລະນີມີການລ້ຽວລົດ ກໍໃຫ້ມີສະຕິຫຼາຍຂຶ້ນ ເພື່ອເປັນການຫຼີກລ່ຽງຕໍ່ອຸບັດຕິເຫດທີ່ອາດຈະເກີດຂຶ້ນໄດ້ທຸກເວລາ. ມາເນາະ ມື້ກີ້ນີ້ໄປວຽກ ພົວພັນວຽກຢູ່ໂຮງຮຽນວິທະຍາໄລປາກປາສັກ ແລ້ວກະອັນນີ້ຊິກັບຫ້ອງການ SOS ກະໂອເຄຢູ່ ສະດວກສະບາຍ ໂດຍ ສະບາຍຢູ່ ການຈອດການຫຍັງກະໂອເຄເດ້ ນິ້ມນວນ ກະການຂັບການຫຍັງກະປົກກະຕິເນາະ ບໍ່ໄວບໍ່ຊ້າ ໂອເຄ ກະຢາກຝາກເຖິງໝູ່ເພື່ອນເນາະ ຫຼືວ່ານ້ອງໆນັກຮຽນ ຫຼືວ່າປະຊາຊົນທົ່ວໄປເນາະ ສາມາດນຳໃຊ້ໄດ້ປົກກະຕິເນາະ ກະຖືວ່າການບໍລິການກະໂອເຄ. ສະນັ້ນ, ເພື່ອເປັນການຫຼຸດຜ່ອນນ້ຳມັນເຊື້ອໄຟ ຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທັງເປັນການຫຼຸດຜ່ອນການໃຊ້ຈ່າຍໃນຊີວິດປະຈຳວັນ, ທຸກຄົນທີ່ມີເງື່ອນໄຂສະດວກ ຫັນມາຂີ່ລົດເມດ່ວນ BRT ໃຫ້ຫຼາຍຂຶ້ນ, ເພາະວ່າໄລຍະນີ້ທາງໂຄງການແມ່ນໃຫ້ບໍລິການຟຣີໂດຍບໍ່ໄດ້ເສຍຄ່າ ຈົນເຖິງເດືອນພຶດສະພາ 2026 ນີ້. ທ່ານຜູ້ຊົມ ໄປເບິ່ງທີ່ໂຄງການລາວເຊັນເຕີ ເຊິ່ງປະກອບມີໂຮງແຮມລະດັບ 5 ດາວ, ຄອນໂດມິນຽມ, ສູນການຄ້າ ແລະ ຮ້ານອາຫານ, ສະລອຍນ້ຳແກ້ວໃສແບບແຂນລອຍ, ສູນອອກກຳລັງກາຍ, ສະຖານທີ່ທີ່ຈັດກອງປະຊຸມ ພ້ອມດ້ວຍງານລ້ຽງ ແລະ ອື່ນໆ ທີ່ທັນສະໄໝທີ່ສຸດໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຈະເປີດໃຫ້ບໍລິການຢ່າງເປັນທາງການໃນເດືອນພຶດສະພາ ປີ 2028 ໂດຍລູກຄ້າສາມາດຈອງລ່ວງໜ້າ, ເຊິ່ງໃນການຈອງລ່ວງໜ້ານີ້ຈະໄດ້ມີນະໂຍບາຍພິເສດ ແລະ ສ່ວນຫຼຸດຫຼາຍຢ່າງ. ທ່ານ ກົງ ຫວນຈົງ ຮອງປະທານບໍລິສັດ ຊຽນເຊິນ ລົງທຶນອະສັງຫາລິມະຊັບຈຳກັດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໂຄງການລາວເຊັນເຕີ ຕັ້ງຢູ່ຖະໜົນຄູວຽງ ບ້ານພະໂພ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເປັນໂຄງການທຳອິດຂອງບໍລິສັດ ຊຽນເຊິນ ລົງທຶນອະສັງຫາລິມະຊັບຈຳກັດ ທີ່ມີເນື້ອທີ່ການກໍ່ສ້າງ 144,000 ຕາແມັດ, ປະກອບມີອາຄານຫຼັກ ແລະ ອາຄານຮອງ, ໄດ້ວາງສີລາເລີກໃນວັນທີ 5 ກັນຍາ 2024, ເລີ່ມກໍ່ສ້າງອາຄານສຳຮອງວັນທີ 19 ຕຸລາ 2024, ເປັນອາຄານ 12 ຊັ້ນ, ໂດຍເນັ້ນໃສ່ສິ່ງອຳນວຍຄວາມສະດວກເປັນຫຼັກ ເຊັ່ນ ຊັ້ນ 11 ຫາ 12 ເປັນຄອນໂດບໍລິຫານທີ່ເຫັນວິວສວຍງາມ, ຊັ້ນ 9 ຫາຊັ້ນ 10 ເປັນສຳນັກງານໃຫຍ່ບໍລິສັດ ຊຽນເຊິນ ລົງທຶນອະສັງຫາລິມະຊັບຈຳກັດ, ຊັ້ນ 8 ປະກອບມີສະລອຍນ້ຳແກ້ວໃສແບບແຂວນລອຍ, ຊັ້ນ 6 ຫາຊັ້ນ 7 ເປັນຮ້ານອາຫານ, ຮ້ານກາເຟ ແລະ ເຂດພັກຜ່ອນຕ່າງໆ. ສ່ວນອາຄານຫຼັກເລີ່ມກໍ່ສ້າງວັນທີ 24 ພະຈິກ 2024 ເປັນອາຄານ 46 ຊັ້ນ, ສູງ 155 ແມັດ, ປະກອບມີໂຮງແຮມລະດັບຫ້າດາວ, ຄອນໂດມິນຽມ ແລະ ຄອນໂດບໍລິຫານ. ໃນນີ້ ຊັ້ນ 5 ຫາຊັ້ນ 17 ເປັນໂຮງແຮມລະດັບຫ້າດາວ, ຊັ້ນ 18 ເປັນຮ້ານອາຫານ, ເຮືອນຄົວລວມສູນ, ເຄື່ອງຫຼິ້ນເດັກນ້ອຍ ແລະ ຮ້ານອາຫານ, ຊັ້ນ 19 ຫາຊັ້ນ 30 ແມ່ນຄອນໂດມິນຽມ, ຊັ້ນ 31 ຂຶ້ນໄປແມ່ນຫ້ອງພັກທີ່ມີຂະໜາດໃຫຍ່, ມີຄວາມຫຼູຫຼາ ແລະ ມີສະລອຍນ້ຳເທິງດາດຟ້າ. ນອກນີ້ຍັງມີສິ່ງອຳນວຍຄວາມສະດວກຄົບຊຸດ, ມີລິບ 13 ຕົວ, ແບ່ງຕາມຄວາມສູງ, ການອອກແບບທາງຍ່າງມີຄວາມສະດວກສະບາຍ ແລະ ມີບ່ອນຈອດລົດພຽງພໍ. ຄາດວ່າຈະສາມາດກໍ່ສ້າງສຳເລັດ ແລະ ມອບຮັບ ແລະ ເປີດນຳໃຊ້ໃນເດືອນພຶດສະພາ 2028. 高端公寓跟行政公寓有三个部分。 ໂຄງການນີ້ແມ່ນການຮ່ວມມືລະຫວ່າງນັກທຸລະກິດຈາກຮົງກົງກັບກະຊວງປ້ອງກັນຄວາມສະຫງົບ, ເນື່ອງຈາກມີແຜນພັດທະນາໄລຍະ 2 ແລະ 3, ມູນຄ່າການລົງທຶນທັງໝົດຍັງຢູ່ໃນຂັ້ນຕອນການປະເມີນ. ປັດຈຸບັນພວກເຮົາໄດ້ສ້າງວຽກເຮັດງານທຳທັງທາງກົງ ແລະ ທາງອ້ອມ ໃຫ້ຄົນທ້ອງຖິ່ນແລ້ວປະມານ 300 ກວ່າຕຳແໜ່ງ. ໂຄງການນີ້ສຳເລັດສົມບູນ ຈະສ້າງວຽກເຮັດງານທຳໃຫ້ຄົນລາວປະມານ 1,000 ຕຳແໜ່ງ. ປັດຈຸບັນໂຄງການໄດ້ເປີດໃຫ້ຈອງລ່ວງໜ້າແລ້ວ, ໂດຍສາມາດເຂົ້າຢ້ຽມຊົມໄດ້ທີ່ສູນການຂາຍສອງແຫ່ງ ຄື ຈຸດທີ 1 ຕັ້ງຢູ່ດ້ານໜ້າສູນການຄ້າພາກຊັນ, ຈຸດທີ 2 ຕັ້ງຢູ່ຊັ້ນ 6 ຂອງອາຄານສຳຮອງ, ເຊິ່ງລາຄາສະເລ່ຍຂອງຄອນໂດ 19,800 ຢວນຕໍ່ຕາແມັດ, ມີຂະໜາດຫ້ອງແຕ່ 52.3 ເຖິງ 165 ຕາແມັດ. ໃນນີ້ ໂຮງແຮມຈະຕົບແຕ່ງແບບຄົບຊຸດ, ສ່ວນແບບຄອນໂດແມ່ນຕົບແຕ່ງພາຍໃນລະດັບມາດຕະຖານ, ເຊິ່ງພວກເຮົາໄດ້ປະສານງານກັບທະນາຄານໃຫຍ່ໃນລາວ. ຂໍສະແດງຄວາມຂອບໃຈການນຳພັກລັດ ແລະ ທຸກພາກສ່ວນທີ່ໃຫ້ການສະໜັບສະໜູນ ແລະ ມີຂໍ້ສະເໜີຢາກໃຫ້ລັດຖະບານລາວພິຈາລະນາປັບປຸງກົດໝາຍ ແລະ ນະໂຍບາຍດ້ານອະສັງຫາລິມະຊັບ ແລະ ນະໂຍບາຍດ້ານອະສັງຫາລິມະຊັບໃຫ້ສົມບູນແບບຍິ່ງຂຶ້ນ, ໂດຍອີງຕາມການສຳຫຼວດຕະຫຼາດ ເພື່ອຊຸກຍູ້ຂະແໜງການນີ້ໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນເລື້ອຍໆ. ຜ່ານການຈັດຕັ້ງປະຕິບັດໂຄງການໃນໄລຍະຜ່ານມາ, ລັດຖະບານລາວ ແລະ ສະພາແຫ່ງຊາດໄດ້ໃຫ້ການສະໜັບສະໜູນ ເປັນຕົ້ນ ເລື່ອງຄວາມສູງຂອງອາຄານ, ສິດສຳປະທານພິເສດ, ລວມເຖິງການຍົກເວັ້ນພາສີການນຳເຂົ້າວັດສະດຸຕ່າງໆ ໃນນາມບໍລິສັດ ຊຽນເຊິນ ລົງທຶນອະສັງຫາລິມະຊັບຈຳກັດ ເພື່ອໃຫ້ລູກຄ້າໄດ້ຄວາມສະບາຍດ້ານການເງິນ. ປັດຈຸບັນໄດ້ລົງນາມບົດບັນທຶກກັບບາງທະນາຄານແລ້ວ, ແຕ່ທັງໝົດຕ້ອງອີງຕາມນະໂຍບາຍຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນຫຼັກ. ພິເສດ ຖ້າລູກຄ້າຈອງໃນໄລຍະນີ້ ຈະໄດ້ຮັບນະໂຍບາຍສ່ວນຫຼຸດສູງ, ແຕ່ເມື່ອກໍ່ສ້າງອາຄານຫຼັກສຳເລັດ, ລາຄາຈະຢູ່ທີ່ເກນມາດຕະຖານ. ສຳລັບອາຍຸການນຳໃຊ້ ຫຼື ກຳມະສິດຄອນໂດ, ປັດຈຸບັນພວກເຮົາໄດ້ລົງນາມສັນຍາກັບກະຊວງປ້ອງກັນຄວາມສະຫງົບເປັນເວລາ 50 ປີ ແລະ ຈະປະຕິບັດຕາມນະໂຍບາຍກົດໝາຍຂອງລາວຢ່າງເຂັ້ມງວດ. ໄປເບິ່ງຂ່າວຈາກທາງທ້ອງຖິ່ນທ່ານຜູ້ຊົມ, ເມືອງນານຂອງແຂວງຫຼວງພະບາງ ໄດ້ຈັດກອງປະຊຸມປຶກສາຫາລືກະກຽມຄວາມພ້ອມການສະເຫຼີມສະຫຼອງກຸດສົງການບຸນປີໃໝ່ລາວ ແລະ ການຫຼິ້ນບຸນບັ້ງໄຟປະຈຳປີ 2026. ໃນກອງປະຊຸມ, ທ່ານ ສົມບັດ ມູນປັນ ຫົວ ຫົວໜ້າຫ້ອງວ່າການເມືອງ ໄດ້ຜ່ານຮ່າງມະຕິຕົກລົງແຕ່ງຕັ້ງອະນຸກຳມະການຮັບຜິດຊອບວຽກງານຕ່າງໆ ໃຫ້ມີຄວາມເໝາະສົມ. ພ້ອມກັນນີ້, ກອງປະຊຸມຍັງໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ແລກປ່ຽນຄວາມຄິດເຫັນຕໍ່ວຽກງານດັ່ງກ່າວຢ່າງກົງໄປກົງມາ ເພື່ອຄວາມເປັນເອກະພາບກັນໃນການຈັດຕັ້ງປະຕິບັດວຽກງານ, ໂດຍໄດ້ມີການແບ່ງຄວາມຮັບຜິດຊອບແຕ່ລະຂັ້ນ, ແຕ່ລະໜ້າວຽກ, ກະກຽມຄວາມພ້ອມຮອບດ້ານ ເປັນຕົ້ນແມ່ນ ການກະກຽມສະຖານທີ່ການວາງຂາຍສິນຄ້າ, ຕະຫຼາດນັດ, ການຫົດສົງພະສິຫິງ, ພະຄູ່ບ້ານຄູ່ເມືອງ, ການບາສີສູ່ຂວັນການນຳຂອງເມືອງຕາມຮີດຄອງປະເພນີຂອງລາວ ແລະ ບັນດາກິດຈະກຳທີ່ຈະໄດ້ຈັດຕັ້ງປະຕິບັດອື່ນໆ. ການໂຄສະນາປະຊາສຳພັນ ແລະ ປຸກລະດົມເປົ້າໝາຍຫົວໜ່ວຍທຸລະກິດ, ຊາວຄ້າຂາຍເຂົ້າຮ່ວມຢ່າງເປັນຂະບວນການກວ້າງຂວາງ ແລະ ມ່ວນຊື່ນ, ທັງຮັກສາໄດ້ມູນເຊື້ອວັດທະນະທຳຮີດຄອງປະເພນີອັນດີງາມ ທີ່ເປັນເອກະລັກສະເພາະຂອງຊາວເມືອງນານ ທີ່ເຄີຍປະຕິບັດສືບທອດກັນມາແຕ່ບູຮານນະການ ໃຫ້ມີຄວາມຍືນຍົງຄົງຄູ່ຢູ່ກັບຊາວເມືອງຕະຫຼອດໄປ. ໂອກາດດັ່ງກ່າວນີ້, ທ່ານ ບູສີ ພິມມະເສນ ກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມ ເພື່ອເປັນທິດຊີ້ນຳຕໍ່ບັນດາຄະນະກຳມະການ, ອະນຸກຳມະການຮັບຜິດຊອບວຽກງານຕ່າງໆ ທີ່ຖືກແຕ່ງຕັ້ງ, ຈົ່ງພ້ອມກັນເປັນເຈົ້າການກະກຽມຄວາມພ້ອມຕາມໜ້າທີ່ທີ່ໄດ້ຮັບມອບໝາຍ, ລວມທັງບັນດາຂະແໜງການທີ່ກ່ຽວຂ້ອງ, ການຈັດຕັ້ງບ້ານ, ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ, ຈົ່ງພ້ອມກັນເອົາໃຈໃສ່ຄວາມເປັນລະບຽບຮຽບຮ້ອຍ, ຮັກສາໄດ້ຄວາມສະອາດ, ເພື່ອເຮັດໃຫ້ງານບຸນທີ່ຈະໄດ້ຈັດຂຶ້ນໃນຄັ້ງນີ້ເຕັມໄປດ້ວຍຄວາມເບີກບານມ່ວນຊື່ນ. ສະຫະພັນກຳມະບານແຂວງຜົ້ງສາລີ ຈັດພິທີມອບບັດສະມາຊິກພັກໃຫ້ແກ່ສະມາຊິກພັກຊຸດທີ 4. ໃນພິທີຕາງໜ້າຄະນະຈັດຕັ້ງແຂວງໄດ້ຂຶ້ນຜ່ານມະຕິຂອງຄະນະປະຈຳພັກແຂວງ ວ່າດ້ວຍການມອບບັດສະມາຊິກພັກສົມບູນທີ່ຄົບຕາມມາດຖານຈຳນວນໜຶ່ງສະຫາຍ, ຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອອກພັກບຳນານ, ປະທານຄະນະກຳມະການປົກຄອງແຂວງຕົກລົງເຫັນດີອະນຸມັດໃຫ້ທ່ານ ຊຽງສີຈັນ ຄຳປະສິດ ຮອງປະທານສະຫະພັນກຳມະບານແຂວງ ຮັບນະໂຍບາຍອຸດໜູນບຳນານ ນັບແຕ່ວັນທີ 1 ມັງກອນ 2026 ແລະ ຜ່ານຂໍ້ຕົກລົງວ່າດ້ວຍການມອບໃບຍ້ອງຍໍໃຫ້ສະມາຊິກກຳມະບານຜູ້ທີ່ມີຜົນງານດີເດັ່ນແຕ່ປີ 2011 ຫາ 2024. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ສະຫາຍ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານພັກ, ພະນັກງານ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ. ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະພັກ, ຄະນະພະແນກທີ່ໄດ້ເອົາໃຈໃສ່ໃນການຊີ້ນຳນຳພາໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນຂອງສະຫະພັນກຳມະບານຂອງຕົນໃນໄລຍະທີ່ຜ່ານມາ. ພ້ອມນີ້ຍັງໄດ້ຮຽກຮ້ອງໃຫ້ອະດີດພະນັກງານບຳນານຂອງສະຫະພັນກຳມະບານສະຫາຍ ໄດ້ອອກພັກການຮັບອຸດໜູນຕາມລະບຽບກໍຕາມ, ກໍຂໍໃຫ້ຕິດຕາມການປະຕິບັດລະບຽບຂອງສະມາຊິກພະນັກງານ. ສຳລັບການນຳແຂວງຍັງສືບຕໍ່ຕິດຕາມສະຫາຍຄືກັນກັບສະຫາຍອື່ນ. ສະເໜີໃຫ້ສະຫາຍສືບຕໍ່ປະກອບສ່ວນຄວາມຮູ້ຄວາມສາມາດຢູ່ໃນການຈັດຕັ້ງອຳນາດການປົກຄອງບ້ານທີ່ຕົນເອງອາໄສຢູ່ ເປັນແບບຢ່າງໃຫ້ລູກຫຼານ. ຕໍ່ກັບບັນດາສະຫາຍຜູ້ທີ່ໄດ້ເຂົ້າຮ່ວມ, ໃຫ້ສືບຕໍ່ເພີ່ມທະວີຄວາມສາມັກຄີ, ຄວາມເປັນເອກະພາບພາຍໃນຄະນະພັກ, ຄະນະພະແນກໃຫ້ມີຄວາມໜັກແໜ້ນ, ກຳແໜ້ນແນວທາງນະໂຍບາຍ, ມະຕິຄຳສັ່ງຕ່າງໆ, ຮູ້ຫັນແນວທາງມະຕິຕ່າງໆ, ໃຫ້ມີແຜນການ, ແຜນງານໃນການຈັດຕັ້ງປະຕິບັດບັນດາແຜນການຄາດໝາຍທີ່ວາງໄວ້. ມາຮອດນີ້ຂ່າວເຊົ້າອາລຸນໃໝ່ຂອງພວກເຮົາກໍໝົດເວລາລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລ້ວກັບມາຕິດຕາມການນຳສະເໜີຂ່າວນຳພວກເຮົາໄດ້ໃໝ່ໃນຂ່າວພາກຕໍ່ໄປ. ສຳລັບຂ່າວພາກນີ້ ໂຄສົກທັງສອງພ້ອມດ້ວຍທີມງານຕ້ອງຂໍລາໄປກ່ອນ. ສະບາຍດີ. ສະບາຍດີ.